ບ້ານ ແລະ ສົນທະນາກັນດ້ວຍສາຍຕາອັນເຕັມໄປດ້ວຍຄວາມຕື່ນເຕັ້ນ. ສົມໃຈ, ເຮົາຕ້ອງໄປຫາຊັບນັ້ນໃຫ້ໄດ້. ສົມທຽນເວົ້າດ້ວຍສຽງໝັ້ນໃຈ. ດວງຕາຂອງສົມໃຈສ່ອງປະກາຍຄືຄົນຖືກເຜົາດ້ວຍຄວາມໂລບ. ພວກເຂົາບໍ່ເບິ່ງຄວາມເຊື່ອ ຫຼື ຄຳເຕືອນຂອງຊາວບ້ານແຕ່ຢ່າງໃດ. ການຮ່ວມມືກັນຄັ້ງນີ້ເຮັດໃຫ້ຄວາມຝັນຂອງພວກເຂົາເຂົ້າໃກ້ຄວາມຈິງ. ພວກເຂົາວາງແຜນຈະລັກເຮືອຊາວບ້ານໄປຫາແກ່ງນ້ຳເລິກ ແລະ ລົງງົມຊັບສົມບັດຂຶ້ນມາໃຫ້ໄດ້. ໃນສາຍຕາຂອງພວກເຂົາ, ຊັບສົມບັດທີ່ຈົມຢູ່ໃຕ້ນ້ຳຄືປະຕູສູ່ຄວາມຮັ່ງມີທີ່ປິດຕາຍໃນຕອນນີ້. ພວກເຂົາຫຼັບຕາພ້ອມຈິນຕະນາການຊັບສົມບັດເງິນທອງກອງໃຫຍ່ຈະກາຍເປັນຂອງຕົນໃນມື້ຕໍ່ໄປ. ບໍ່ມີສັນຍານຂອງຄວາມຢ້ານກົວເລີຍ ຫຼື ຄວາມຄິດທີ່ທວນວ່າ ການເຂົ້າໄປໃນແກ້ງແມ່ນ້ຳເລິກຄືການທ້າທາຍອຳນາດອັນສັກສິດ. ຄວາມໂລບໄດ້ປິດຕາຂອງພວກເຂົາຈົນເບິ່ງບໍ່ເຫັນອັນຕະລາຍໃນຂ້າງໜ້າ. ຫຼັງຈາກສົມທຽນ ແລະ ສົມໃຈພາກັນພາຍເຮືອ ຜ່ານກະແສນ້ຳອັນໄຫຼຮຸນແຮງມາໄດ້ຫຼາຍມື້, ໃນທີ່ສຸດເຮືອຂອງພວກເຂົາກໍມາຮອດວັງນ້ຳນິ່ງອັນກວ້າງໃຫຍ່. ນ້ຳໃສຄືກະຈົກສະທ້ອນເງົາພູເຂົາ ແລະ ປ່າໄມ້ອັນຂຽວອຸດົມສົມບູນ. ຢູ່ກາງວັງນ້ຳນິ່ງທີ່ຊົງສະຫງ່າງາມນັ້ນ, ມີແສງປະຫຼາດສີເຫຼືອງທອງແວວວັບ ລອຍຂຶ້ນຈາກທາງນ້ຳເລິກ ຄືສັນຍານເຊື້ອເຊີນ. ສອງຊາຍໜຸ່ມເປີດຕາກວ້າງ, ສາຍຕາເຕັມໄປດ້ວຍຄວາມດີໃຈ ເມື່ອເຫັນຄວາມສະຫວ່າງສີເຫຼືອງທອງທີ່ສະທ້ອນຂຶ້ນຈາກກອງຊັບສົມບັດທີ່ຈົມຢູ່ໃຕ້ນ້ຳ. ຄວາມຕື່ນເຕັ້ນ ໄດ້ກັບກາຍເປັນຄວາມໃຈຮ້ອນ, ພາພວກເຂົາກະໂດດລົງນ້ຳໂດຍບໍ່ຄິດຫາອັນຕະລາຍ. ກະແສນ້ຳອັນເຢັນຊາກອດຮ່າງໃຫ້ສັ່ນສະເທືອນ, ແຕ່ໃນໃຈຂອງພວກເຂົາມີແຕ່ຄວາມດີໃຈທີ່ຈະໄດ້ຄອງຄວາມຮັ່ງມີອັນລ້ຳຄ່າ. ແຕ່ພວກເຂົາບໍ່ໄດ້ສັງເກດວ່າ ນອກຈາກຊັບສົມບັດທີ່ແວວວາວດຶງດູດສາຍຕາແລ້ວ, ຍັງມີເງົາຂອງພະຍານາກອົງໃຫຍ່ລອຍວຽນຢູ່ໃຕ້ນ້ຳ. ດວງຕາສີແດງຄ່ອຍໆປາກົດຂຶ້ນມາໃນຄວາມ